ຫຼັງຈາກເປີດໃຈມານີ້ເນາະ ຫຼືອອກຄລິບນີ້ກໍຖືວ່າຫຼາຍຄລິບຫຼາຍເທື່ອແລ້ວເນາະ FC ເພິ່ນກໍຖາມຢູ່ ເປັນຫຍັງນ້ອງຄຳນາງຄືອອກຄລິບເລື້ອຍແທ້ ຈັ່ງຊີ້ຫັ້ນນະ. ນ້ອງພໍຊິໃຫ້ຄຳຕອບໄດ້ຢູ່ວ່າເປັນເພາະຫຍັງນ້ອງຫຼ້າ? ແບບວ່າອັນນັ້ນນະ ຫາແບບຄົນທີ່ຈິງໃຈນີ້ນະ. ຢາກແບບວ່າຢາກໄດ້ມາແບບອັນນີ້ນະ ຢາກໄດ້ມາແຕ່ງງານກັນຫັ້ນນະ. ຢາກຫາຄູ່ຊີວິດແບບຄົນທີ່ຮັກນ້ອງແທ້ຫັ້ນນະ ຄວາມໝາຍ ໃຊ້ຊື່ຄຳວ່າຜົວເມຍເນາະ. ແມ່ນ. ແລ້ວກໍອັບເດດໄປເລື້ອຍໆ ໄປເລື້ອຍໆ ຈົນກວ່າຊິຫາແບບຫາຄູ່ທີ່ແບບທີ່ແທ້ຈິງຫັ້ນນະ. ຈົນກວ່າຈະເຈີເນາະ. ແມ່ນ. ນີ້ຄືສາເຫດ ແລະ ເຫດຜົນເນາະ. ແມ່ນ. ກໍຖືວ່າຕອນນີ້ກໍມີແຄ່ຄົນລົມ. ແມ່ນ. ຍັງບໍ່ເຖິງຂັ້ນວ່າຊິປົກປັກ ຫຼືວ່າປິດໃຈກັບຜູ້ໃດເນາະ. ແມ່ນ. ແບບບໍ່ມີໃຜມາປິດໃຈຈັກເທື່ອນະ. ໂອ້ ເອົ້າ ຖ້າມີຄົນມາປິດໄດ້ຊະ ນ້ອງວ່າມາແບບນີ້ນະ ຊິປິດໃຫ້ບໍ່ຕິ? ຖ້າວ່າເພິ່ນ ນ້ອງຊິວ່າແນວໃດຊະ? ຖ້າມີຄົນມາປິດກໍປິດໃຫ້ເພິ່ນຫັ້ນແຫຼະ. ໝັ້ນໃຈບໍ່ນ້ອງຫຼ້າ? ຢືນຢັນໄດ້ບໍ່ນີ້? ຢືນຢັນ ເອົາຫົວເປັນປະກັນເລີຍ. ເອົາຫົວເປັນປະກັນ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສຸຄູ່ສຸຄົນເນາະ ຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດທຸກຄົນ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ທາງບ່າວສີລັດກໍໄດ້ມາຫານ້ອງຄຳນາງທຸກຄົນເນາະ. ອັນນີ້ກໍເປັນນາຂອງນ້ອງຄຳນາງເພິ່ນ ແລະ ອັນນີ້ກໍເປັນກ້າຂອງເພິ່ນ. ມື້ນີ້ກໍຊິໄດ້ມາອັບເດດຖາມໄຖ່ຫົວໃຈຂອງນ້ອງເພິ່ນ ແລ້ວກໍມີ FC ສົ່ງຂໍ້ຄວາມມາຫາທາງບ່າວສີລັດນີ້ກໍຖືວ່າຫຼາຍພໍສົມຄວນເນາະ ກ່ຽວກັບວ່າເປັນຫຍັງນ້ອງຄຳນາງຄືອອກຄລິບເລື້ອຍ ເປັນຍ້ອນສາເຫດຫຍັງເນາະ ເປັນເພາະຫຍັງເນາະທຸກຄົນ. ແລ້ວກໍມີອີກເລື່ອງໜຶ່ງທີ່ວ່ານ້ອງຄຳນາງເພິ່ນໄດ້ເວົ້າໄປໃນຄລິບກ່ອນ ກໍຄືທີ່ວ່າເພິ່ນນີ້ພ້ອມທີ່ຈະສະຫຼະໂສດ ພ້ອມທີ່ຈະມີສາມີ ພ້ອມທີ່ຈະເອົາຜົວນີ້ເນາະທຸກຄົນເນາະ. ຫຼາຍຄົນກໍຍັງບໍ່ເຊື່ອເນາະ ກໍໃຫ້ບ່າວສີລັດມາຖາມອີກເທື່ອໜຶ່ງ. ມື້ນີ້ກໍຊິມາຖາມໃຫ້ຊັດເຈນ ແລ້ວກໍຖາມເຈາະຈົງແບບເລິກໆທຸກຄົນມື້ນີ້ເນາະ ເພື່ອໃຫ້ຫຼາຍໆຄົນນີ້ເຊື່ອ ໝັ້ນໃຈວ່າງ່າຍກັນເນາະ ວ່ານ້ອງຄຳນາງນີ້ເວົ້າແທ້ຫຼືເວົ້າຫຼິ້ນ. ກໍຊິມາໃຫ້ນ້ອງຄຳນາງເວົ້າອອກຈາກໃຈຈິງມື້ນີ້ທຸກຄົນເນາະ. ແຕ່ບໍ່ຮູ້ຄຳຕອບທີ່ອອກມານີ້ຈະຖືກໃຈໜຸ່ມໆຫຼືບໍ່ ຫຼືວ່າຈະເຮັດໃຫ້ໜຸ່ມໆເຮົານີ້ຜິດຫວັງ ກໍມາລຸ້ນນຳກັນທຸກຄົນເນາະ. ເພາະວ່າທາງບ່າວສີລັດນີ້ຈະຖາມໃຫ້ຊັດເຈນ ແລະ ແນ່ນອນເລີຍທຸກຄົນເນາະ. ຖ້າວ່າຄລິບນີ້ ຖ້າວ່າຜິດພາດໃນເລື່ອງໃດປະການໃດ ທາງບ່າວສີລັດເອງກໍກາບຂໍໂທດຂໍອະໄພໃນຄລິບນີ້ເລີຍທຸກຄົນເນາະ. ເປັນຈັ່ງໃດກໍລອງຄອມເມັນເຂົ້າມາໃຫ້ຄຳແນະນຳໄດ້ທຸກຄົນເນາະ. ປະ ຈັ່ງໃດກໍບໍ່ລະຢ່າຫ່າງທຸກຄົນ ຫຼາຍໆຄົນຄືຊິຢາກຮູ້ແລ້ວວ່ານ້ອງຄຳນາງນີ້ຈະໃຫ້ຄຳຕອບອອກມາແບບໃດ ກ່ຽວກັບການທີ່ຈະສ້າງຄອບຄົວທຸກຄົນເນາະ. ປະ ໄປຟັງ ແລະ ຮັບຊົມກັນເລີຍທຸກຄົນ. ທຸກຄົນເນາະ ມື້ນີ້ກໍໄດ້ມາພົບມາພໍ້ກັບຄືເກົ່າຄືເດີມທຸກຄົນເນາະ ທາງນ້ອງຄຳນາງເພິ່ນແຫຼະເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ໃນຮູບແບບຊຸດນອນທຸກຄົນ ບັດນີ້ຫາກໍຕື່ນນອນບໍ່ ຜູ້ສາວນີ້ເປັນຈັ່ງໃດເນາະ? ໃສ່ຊຸດນອນຢູ່ແລ້ວ. ເອີ ປົກກະຕິກໍໃສ່ແບບນີ້ບໍ່? ແມ່ນ ປົກກະຕິນະໃສ່ແບບນີ້ ເພາະວ່າຕື່ນນອນມາກໍເຮັດວຽກເລີຍ ແລ້ວກໍຈັ່ງໄປສວຍໜ້າອາບນ້ຳ. ຍັງວ່າຜູ້ສາວນອນຕື່ນສວຍໃຊ່ບໍ່? ບໍ່ ຕື່ນແຕ່ເຊົ້າ. ກໍຖືວ່າຍັງບໍ່ໄດ້ອອກມາທາງໃດເນາະ ກໍເລີຍບໍ່ໄດ້ທັນປ່ຽນຊຸດປ່ຽນຫຍັງເນາະ. ໂດຍ. ເອີ ໂດຍ ກິນເຂົ້າເຊົ້າແລ້ວນີ້? ກິນແລ້ວ. ໄດ້ຫຍັງກິນມື້ນີ້ນະ? ໄປຕະຫຼາດໄດ້ຊີ້ນໝູມາເລີຍ ເຮັດຂົ້ວຊີ້ນ ແລ້ວກໍຕຳໝາກແຕງ. ໄປເຮັດ ນ້ອງບໍ່ເຮັດ? ແມ່ນ. ນ້າບ່າວເຮົາບອກໃຫ້ອັນເຮັດຂົ້ວຊີ້ນໝູມື້ເຊົ້ານີ້ຫວາ ເລີຍເຮັດ. ເລື່ອງການແຕ່ງກິນໃນຄົວໃນຊານ ຄືນ້ອງນີ້ສາມາດເຮັດໄດ້ເນາະ? ໂດຍ. ເກັ່ງດີເນາະ. ສົມກັບການຢາກໄດ້ຄູ່ໄດ້ຄີງແຫຼະເນາະ. ການທີ່ຈະສ້າງຄອບຄົວເຮັດຫຍັງບໍ່ເປັນນີ້ ຫ້ວຍ ບາງທີເພິ່ນກໍບໍ່ຢາກໄດ້ກັນເດ້ເນາະ. ໂດຍ. ແລ້ວເປັນແນວໃດຊະ ໄດ້ແລ້ວບໍ່ຄູ່ຄີງຂອງນ້ອງຕອນນີ້ນະ? ກໍແບບມີລົມໆແດ່ນະ. ລົມໆກັນ. ເປັນໃດ ລົມຖືກໃຈຫຼືຍັງແດ່? ຍັງ. ເປັນແນວໃດ ແບບໃດຈຶ່ງວ່າຍັງບໍ່ຖືກໃຈນີ້? ແບບລົມໄປເລື້ອຍໆນີ້ແຫຼະ ລົມໄປ ແຕ່ວ່າຖ້າແບບເຂົາຮັກແທ້ຮັກຈິງກໍເອົາເຂົາແຫຼະ. ອັນນີ້ບາງຄົນເຂົາກໍແບບວ່າແຊັດນຳມື້ໜຶ່ງສອງມື້ແລ້ວກໍຫາຍໄປ. ໂອ້ ເປັນແນວໃດ ແຊັດກັນແນວໃດ ວ່າມື້ໜຶ່ງສອງມື້ຫາຍໄປນີ້? ແບບວ່າທາງນ້ອງນີ້ກໍແຊັດໄປ ແຊັດໄປຖາມວ່າ ເອີ ເປັນແນວໃດວະ ຄືງຽບຫາຍແທ້ວະ ເປັນອີ່ຫຍັງບໍ່ ຫຼືວ່າອັນບໍ່ຢາກແຊັດກໍບອກເດີ ບໍ່ຢາກແຊັດນຳກໍແບບວ່າ ກໍ ບອກທາງອ້າຍເພິ່ນຫັ້ນແຫຼະ ຖ້າແບບວ່າອ້າຍເພິ່ນບໍ່ຢາກແຊັດກໍບອກເພິ່ນ ກໍຖາມວ່າ ບໍ່ຢາກແຊັດນຳນ້ອງ ບໍ່ຢາກໂອ້ລົມນຳນ້ອງບໍ່ ຫຼືວ່າແນວໃດ ກໍຖາມເພິ່ນວ່າເປັນແນວໃດ ວ່າເປັນຫຍັງບໍ່ ເປັນໄຂ້ບໍ່ ສັ່ນຊີ້ບໍ່ ຄາວຽກບໍ່ ຖາມເພິ່ນ. ໂອ້ ນ້ອງແຊັດໄປຖາມເພິ່ນຈັ່ງຊີ້. ແມ່ນ. ເພິ່ນຕອບຮັບມາຢູ່ບໍ່? ບໍ່. ອ່ານຢູ່ບໍ່? ບໍ່ອ່ານເລີຍ. ໂອ້ ຖ້າວ່າບໍ່ອ່ານເລີຍນີ້ຍັງບໍ່ຮູ້ສາເຫດແນ່ນອນ ແຕ່ຖ້າວ່າເພິ່ນອ່ານແລ້ວບໍ່ຕອບນະ ສະແດງວ່າເພິ່ນບໍ່ຢາກຄຸຍນຳເຮົາເນາະ. ແມ່ນ. ເພິ່ນບໍ່ຢາກຄຸຍກໍບໍ່ເປັນຫຍັງ. ໂດຍ ກໍຊ່າງເນາະ. ໂດຍ. ບໍ່ເປັນຫຍັງ ມັນເປັນສິດຂອງເພິ່ນເນາະ. ແມ່ນ ມັນເປັນສິດຂອງເພິ່ນ ແລ້ວກໍເປັນສິດຂອງເຮົາ ຖ້າເຮົາບໍ່ຢາກຄຸຍກັບໃຜກໍຄືກັນ. ສ່ວນຫຼາຍຄົນທາງໃດຊະ ຄົນທີ່ນ້ອງຄຸຍທຸກມື້ນີ້ນະ? ຄົນຝັ່ງໄທ ແລ້ວກະຕ່າງປະເທດ. ໂອ້ ຕ່າງປະເທດ ຕ່າງປະເທດນີ້ເປັນຄົນລາວເຮົາ ຫຼືວ່າເປັນຄົນໄທ? ເປັນຄົນໄທ ທີ່ທຳງານຢູ່ຕ່າງປະເທດເນາະ. ແມ່ນ. ຫຼັງຈາກເປີດໃຈມານີ້ເນາະ ຫຼືອອກຄລິບນີ້ກໍຖືວ່າຫຼາຍຄລິບຫຼາຍເທື່ອແລ້ວເນາະ. FC ເພິ່ນກໍຖາມຢູ່ ເປັນຫຍັງນ້ອງຄຳນາງຄືອອກຄລິບເລື້ອຍແທ້ ຈັ່ງຊີ້ຫັ້ນນະ. ນ້ອງພໍຊິໃຫ້ຄຳຕອບໄດ້ຢູ່ວ່າເປັນເພາະຫຍັງນັ້ນແຫຼະ? ແບບວ່າອັນນັ້ນນະ ຫາແບບຄົນທີ່ຈິງໃຈນີ້ນະ. ຢາກແບບວ່າຢາກໄດ້ມາເປັນແບບອັນນີ້ນະ ຢາກໄດ້ມາແຕ່ງງານກັນຫັ້ນນະ. ຢາກຫາຄູ່ຊີວິດແບບຄົນທີ່ຮັກນ້ອງແທ້ຫັ້ນນະ ຄວາມໝາຍ ໃຊ້ຊື່ຄຳວ່າຜົວເມຍເນາະ. ແມ່ນ. ແລ້ວກໍອັບເດດໄປເລື້ອຍໆ ໄປເລື້ອຍໆ ຈົນກວ່າຊິຫາແບບຫາຄູ່ທີ່ແບບທີ່ແທ້ຈິງຫັ້ນນະ. ຈົນກວ່າຈະເຈີເນາະ. ແມ່ນ. ນີ້ຄືສາເຫດ ແລະ ເຫດຜົນເນາະ. ແມ່ນ. ທີ່ວ່າທີ່ບາງຄົນກໍຖາມ ນ້ອງຄຳນາງຄືອອກຄລິບເລື້ອຍແທ້ ເປັນຫຍັງ ຄືວ່າຄືຜູ້ຈົບຜູ້ງາມ ເປັນຫຍັງຄືວ່າຍັງບໍ່ມີຄູ່ມີຄີງບໍ່ ມີຄົນລົມບໍ່ ຄົນລົມນຳມັນນະມີເນາະ. ແມ່ນ ມີຢູ່ ແຕ່ວ່າແບບອັບເດດຫັ້ນນະ ແບບວ່າຫາໄປເລື້ອຍໆ ຈົນກວ່າ ໂດຍ ຫາຮັກແທ້ພໍ້ຫັ້ນນະ. ແບບນີ້ແຫຼະທຸກຄົນເນາະ. ຄືບາງຄົນເພິ່ນຈະຄິດວ່ານ້ອງນີ້ເລືອກເກັ່ງ ເພາະວ່າບາງຄົນເພິ່ນກໍຄິດວ່າເຮົາເປີດຄລິບມາກໍຕ້ອງມີຄົນລົມຢູ່ແລ້ວເນາະ. ເພິ່ນກໍບໍ່ໄດ້ຄິດວ່າບາງທີເພິ່ນກໍບໍ່ມີເນາະນ້ອງລະ ໃນການທີ່ໂອ້ລົມກັນ ຄືເພິ່ນກໍແບບບໍ່ໄດ້ວ່າຊິລົມນຳເຮົາຕະຫຼອດ ຄືນ້ອງວ່າແຫຼະເນາະ ທັກມາ ໂດຍ ມື້ສອງມື້ກໍງຽບໄປເນາະ. ແມ່ນ. ນີ້ກໍເປັນສາເຫດທີ່ວ່າອອກມາຖ່າຍຄລິບ ອອກມາເວົ້າຈາ ເວົ້າເຖິງເຫດຜົນມັນເນາະ. ໂດຍ. ຕົ້ນປາຍສາເຫດ. ກໍຖືວ່າຕອນນີ້ກໍມີແຄ່ຄົນລົມ. ແມ່ນ. ຍັງບໍ່ເຖິງຂັ້ນວ່າຊິປົກປັກ ຫຼືວ່າປິດໃຈກັບຜູ້ໃດເນາະ. ແມ່ນ. ແບບບໍ່ມີໃຜມາປິດໃຈຈັກເທື່ອນະ. ໂອ້ ເອົ້າ ຖ້າມີຄົນມາປິດໄດ້ຊະ ນ້ອງວ່າມາແບບນີ້ນະ ຊິປິດໃຫ້ບໍ່ຕິ? ຖ້າວ່າເພິ່ນ ນ້ອງຊິວ່າແນວໃດຊະ? ຖ້າມີຄົນມາປິດກໍປິດໃຫ້ເພິ່ນຫັ້ນແຫຼະ. ໝັ້ນໃຈບໍ່ນ້ອງລະ? ຢືນຢັນໄດ້ບໍ່ນີ້? ຢືນຢັນ ເອົາຫົວເປັນປະກັນເລີຍ. ເອົາຫົວເປັນປະກັນ. ຢາກຖາມໃນລວມໆ ໃຫ້ມັນແນ່ນອນເນາະ ຖ້າວ່າໃນການທີ່ວ່າຢາກໃຫ້ປິດໃຈນີ້ ນ້ອງຕ້ອງໃຫ້ເພິ່ນເຮັດຫຍັງໃຫ້ເຫັນກ່ອນບໍ່ ຫຼືວ່າແບບສາມາດແບບປິດໃຈໃຫ້ອ້າຍຊະ ນ້ອງສາມາດປິດໃຫ້ເລີຍບໍ່? ໄດ້ ຖ້າແບບວ່າ ຖ້າແບບອ້າຍເພິ່ນມີຄວາມຈິງໃຈຫັ້ນນະ ຖ້າມາຢ້ຽມມາຫາຫຍັງແບບວ່າໄດ້ ແລ້ວແບບວ່າ ຖ້ານິໄສ ຫຼືວ່າການກະທຳດີ ຫຼືວ່າອີ່ຫຍັງນະ ແບບບໍ່ອາລົມຮ້ອນ ຕັ້ງ ທີ່ວ່າຕັ້ງໄວ້ຫັ້ນນະ ໂອ້ ກະໄວ້ ໂດຍ ບໍ່ອາລົມຮ້ອນ ແລ້ວແບບວ່າບໍ່ຕີຜູ້ຍິງຊັ້ນຊີ້ ອີ່ຫຍັງນີ້ນະ ບໍ່ຮ້າຍບໍ່ດ່າ. ໂດຍ ຄືນ້ອງເນັ້ນເລື່ອງຂອງໂຕນີ້ເນາະ. ແມ່ນ. ຄືວ່າຖ້າວ່າມີຄວາມຈິງໃຈຮັກແພງ. ແມ່ນ. ຜິດພາດຫຍັງມາກໍບໍ່ໃຫ້ຮ້າຍບໍ່ໃຫ້ຕີ. ແມ່ນ. ແຕ່ວ່າໃຫ້ບອກໃຫ້ສອນນີ້ໄດ້ຢູ່ເນາະ. ແມ່ນ. ໂດຍ ຖ້າວ່າມີຄວາມໃຈພໍກໍສາມາດມາປິດໃຈໄດ້. ໂດຍ. ບໍ່ໄດ້ເນັ້ນວ່າ ເຈົ້າຕ້ອງລວຍ ເຈົ້າຕ້ອງຫຍັງຕິ? ບໍ່ ບໍ່ເນັ້ນຫັ້ນນະ. ແຕ່ວ່າຂໍໃຫ້ແບບຮັກແພງນ້ອງຫັ້ນນະ ຮັກ ໂດຍ ໃຫ້ແບບຮັກ ໃຫ້ຮັກແທ້ໆເລີຍ. ແບບວ່າ ຢ່າແບບວ່າຜິດອີ່ຫຍັງກັນມາ ແບບວ່າບໍ່ໃຫ້ຮ້າຍບໍ່ໃຫ້ຕີກັນ ຍາມເມົາເຫຼົ້າອີ່ຫຍັງກັນມາອີ່ຫຍັງກະ ໂດຍ ແບບວ່າບໍ່ໃຫ້ຜິດບໍ່ໃຫ້ຖຽງກັນ ບໍ່ໃຫ້ຕີກັນນີ້ນະ. ມັນຊິໄປກັນບໍ່ລອດ. ແນວໃດດີບໍ່ດີກໍບອກສອນກັນເອົາເນາະ. ແມ່ນ. ບໍ່ຕ້ອງໃຊ້ກຳລັງ ໃຊ້ ແມ່ນ ອາລົມແບບ ໃຫ້ໃຊ້ເຫດຜົນດີກວ່າເນາະ. ແມ່ນ ໃຊ້ເຫດຜົນ ບໍ່ຮ້າຍບໍ່ດ່າກັນ ແລ້ວກໍເວົ້າແບບເວົ້ານຳກັນດີໆຫັ້ນນະ. ລົມກັນ. ໂດຍ ແຕ່ວ່ານ້ອງນັ້ນຢືນຢັນ ຖ້າວ່າມີໜຸ່ມໂສດຄົນໃດທີ່ມີຄວາມພ້ອມແທ້ ແບບວ່າຊິຄົບຫາກັນ ແລ້ວກໍ ໂດຍ ພ້ອມທີ່ຈະແບບດູແລເບິ່ງແຍງກັນເນາະ. ໂດຍ. ນ້ອງນີ້ສາມາດທີ່ຈະປິດໃຈລົມກັບເພິ່ນພຽງຄົນດຽວນີ້ໄດ້. ແມ່ນ. ຕັ້ງແຕ່ນ້ອງເປີດໃຈມາຍັງບໍ່ທັນມີບໍ່ ສຳລັບໜຸ່ມໂສດ ແບບວ່າຜູ້ບ່າວໃຫ້ນ້ອງປິດໃຈໃຫ້ນີ້? ບໍ່ ບໍ່ມີ ບໍ່ມີຄົນມາປິດໃຈເລີຍ ມີແຕ່ວ່າລົມກັບເຂົາແບບວ່າ ແບບອັນນັ້ນ ເຂົາແບບວ່າຫາຍງຽບໄປແບບນີ້ນະ. ໂອ້ ຖ້າລົມແບບນັ້ນນະ ບໍ່ຕ້ອງເຂົ້າມາກໍຢ່າ ຖ້າຊິລົມແບບວ່າ ມື້ໜຶ່ງສອງມື້ແລ້ວກໍຫາຍໄປໂລດ ວ່າຖາມຫຍັງກໍບໍ່ຕອບເລີຍ. ແບບເປັນຫ່ວງຫັ້ນນະ ທາງແບບຝ່າຍຍິງກໍເປັນຫ່ວງເນາະ ກໍເລີຍຖາມຝ່າຍຊາຍວ່າເປັນຫຍັງຄືງຽບໄປ ຊີ້ນະ. ໂດຍ ໂດຍ ເປັນຫ່ວງ ທາງນີ້ກໍແປກໃຈຢູ່ ອ້າວ ລົມກັນມື້ໜຶ່ງສອງມື້ຄືຫາຍງຽບໄປເລີຍ. ແຊັດກໍບໍ່ຕອບ ອີ່ຫຍັງກໍບໍ່ຕອບເລີຍ. ຄັນຊິເວົ້າວ່າ ອ້າຍບໍ່ຄຸຍກັບນ້ອງແລ້ວເດີ ອ້າຍມີຄົນໃໝ່ແລ້ວ ກໍຍັງໄຄຢູ່ເນາະ. ແມ່ນ ໜ້ອຍກໍໄດ້ຮູ້ເນາະ. ແມ່ນ ກໍຍັງບອກກັນກໍໄຄແດ່ຫັ້ນນະ. ພໍຊິໄດ້ເຂົ້າໃຈ. ໂດຍ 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 ຕັ້ງແຕ່ນ້ອງເປີດໃຈມາ ຫຼືວ່າໄດ້ລົມກັບຜູ້ໃດມານີ້ ມີບໍ່ຄົນທີ່ນ້ອງມັກຕອນນີ້ນະ ມັກແທ້ມັກກວ່າຫັ້ນນະ ມັກວ່າຢາກໄດ້ມາເປັນຜົວເປັນເມຍເລີຍນີ້ນະ ມີບໍ່ຕອນນີ້ນະ? ຍັງບໍ່? ຍັງ ຍັງຢູ່ ຍັງ ແຕ່ວ່າຜູ້ຊາຍຄົນນັ້ນນະ ຍັງແບບວ່າ ເພິ່ນຍັງເຮັດບໍ່ໄດ້ຫັ້ນນະ. ເພິ່ນຍັງເຮັດບໍ່ໄດ້. ເຮັດຫຍັງບໍ່ໄດ້ນ້ອງຫຼ້າດຽວນີ້? ແບບວ່າ ຈັກຊິວ່າແນວໃດແຫຼະ ຜິດຖຽງກັນມາ ຫຼືວ່າແບບເຫັນຄລິບໂຕທີ່ວ່ານ້ອງເອົາລົງນີ້ນະ. ໂດຍ ເຂົາຊິເວົ້າຊັ້ນຊີ້ວ່າມີຄົນໃໝ່ບໍ່ ຊັ້ນຊີ້ນີ້ນະ ກໍຄືແບບຄຳທີ່ນ້ອງບໍ່ມັກທີ່ສຸດຫັ້ນນະ ອາລົມເສຍເລີຍ. ເວົ້າໃສ່ຊີ້ບໍ່? ແມ່ນ. ເວົ້າໃສ່ ແບບວ່າແບບມີຜູ້ຊາຍຄົນອື່ນຊັ້ນຊີ້ ວ່າແບບລົມກັບຄົນອື່ນ ຂໍໃຫ້ໂຊກດີເດີ ແລ້ວກໍບາງທີແບບວ່າ ເວົ້າໃສ່ນ້ອງວ່າເປັນມິດສາຊີບ ເອົາ ມິດສາຊີບຫຍັງວະ ຂ້ອຍບໍ່ໄດ້ຂໍເງິນນຳເຈົ້າຈັກກີບ ອ້າວ ຂ້ອຍບໍ່ໄດ້ຂໍເງິນ ຂ້ອຍບໍ່ໄດ້ແບມືຂໍເງິນເຈົ້າ ເຈົ້າຊິມາເວົ້າໃສ່ຂ້ອຍວ່າມິດສາຊີບອີ່ຫຍັງ ຂ້ອຍບໍ່ໄດ້ແບມືຂໍເງິນເຈົ້າກິນ. ໂດຍ ໂອ້ ກໍມີເນາະ ຜູ້ເວົ້າໃຫ້ແບບຊີ້ເນາະ. ແມ່ນ ຖ້າເຂົາຢາກແບບ ເຂົາຢາກໃຫ້ເອງກໍໃຫ້ ວ່າກໍບໍ່ໄດ້ວ່າຫຍັງຫັ້ນນະ ກໍຍອມຮັບວ່າ ແຕ່ວ່າ ໂດຍ ບໍ່ໄດ້ແບມືຂໍເຂົາ ບໍ່ໄດ້ແບມືຂໍເຂົານະ ແບບວ່າເຂົາຢາກໃຫ້ເຮົາເອງກໍເອົາ. ໂດຍ ໂດຍ ນີ້ນະ ບໍ່ໄດ້ຂໍເຂົາ ເພິ່ນສະເໜີມາເຮົາກໍສະໜອງຮັບເນາະ ວ່າງ່າຍໆ ກໍ ແບບ ໂດຍ ເສຍນ້ຳໃຈເພິ່ນ ຖ້າບໍ່ຮັບກໍ ໂດຍ ກໍຄືນ້ອງວ່າມານີ້ ຕາມຄວາມເປັນຈິງທີ່ນ້ອງເຈີມາເນາະ. ແມ່ນ ກໍມີຄູ່ຫວັງດີ ແລ້ວກໍຜູ້ບໍ່ຫວັງດີແຫຼະເນາະ. ແມ່ນ ບາງທີກໍເວົ້າວ່າ ເຈົ້າມີຄົນໃໝ່ຊັ້ນຊີ້ບໍ່ ແບບວ່າຕັ້ງນິໄສບໍ່ດີເນາະ ເວົ້າແບບຫຼາຍຢ່າງຫັ້ນນະ ແບບສັນດານໝາມີແດ່ຫັ້ນນະ. ໂອ້ ມີຄົນດ່ານ້ອງຈັ່ງຊີ້ບໍ່? ໂອ້ຍ ແມ່ນ ຫຼືວ່າແນວໃດ? ແມ່ນ ມີອີ່ຫຼີ. ເອົາ ດ່າແບບຊີ້ອີ່ຫຼີບໍ່? ດ່າ ບາງທີກໍມີອີຄວາຍແດ່. ເປັນໜຸ່ມ ຄອມເມັນແມ່ນບໍ່ນ້ອງລະ? ຫຼືວ່າແນວໃດ? ແບບ ແຊັດສ່ວນໂຕເລີຍບໍ່? ແມ່ນ ແຊັດສ່ວນໂຕ ບາງທີກໍແບບວ່າໃນຄອມເມັນກໍມີຫັ້ນນະ. FC ທາງໃດ? ແຊັດສ່ວນໂຕຫາມາດ່ານ້ອງນີ້ນະ. ຝັ່ງໄທ ໄທບໍ່? ແມ່ນ. ໂອ້ ແບບວ່າເຂົາ ອັນຕະລາຍເນາະ ອັນຕະລາຍແຮງແບບວ່າ. ເປັນໃດ ນ້ອງສວນກັບບໍ່ບັດນີ້? ໂອ້ ວ່າສວນກັບແລ້ວແຫຼະວ່າ ເອົ້າ ບໍ່ໄດ້ຜິດຫຍັງທາງນີ້ວ່າ ເອົ້າ ຂ້ອຍບໍ່ໄດ້ຜິດຫຍັງ ວ່າເຈົ້າຊິມາດ່າຂ້ອຍເຮັດຫຍັງວະ ຂ້ອຍຜິດຫຍັງຫັ້ນນະ ຂ້ອຍຜິດແຮງປານນັ້ນບໍ່ວະ. ດ່າມາດ່າກັບເນາະ ສວນມາສວນກັບ ເຮົາຢູ່ຊື່ໆ ມາຖືກດ່າບໍ່ໄດ້ແລ້ວເນາະ. ແມ່ນ ບໍ່ໄດ້ເຮັດຫຍັງຜິດກໍມາແບບມາຖືກດ່າ ຢູ່ຊື່ໆ ກໍຖືກດ່າບັດນີ້ນະ. ໂດຍ ໂດຍ ເພິ່ນເປັນຄົນມີອາຍຸບໍ່ ກະວ່ານະ? ມີອາຍຸ. ແຕ່ວ່າມາດ່າເດັກນ້ອຍນີ້ກໍບໍ່ ມັນບໍ່ຖືກໃດ ເດັກນ້ອຍເຂົາບໍ່ໄດ້ຜິດຫຍັງ ເດັກນ້ອຍເຂົາບໍ່ໄດ້ຜິດຫຍັງ ເພິ່ນມາດ່າເດັກນ້ອຍ. ໂອ້ຍ ບໍ່ຖືກແຫຼະ. ມັກຈັ່ງເຂົ້າທັກເຂົ້າມາລົມເນາະ. ແມ່ນ ຄັນວ່າບໍ່ຢາກຄຸຍກໍເບິ່ງເລື່ອນຜ່ານໆໄປກໍໄດ້ເນາະ ດີກວ່າເຂົ້າມາດ່າ ພໍດີເປັນສັດຕູກັນເນາະ. ແມ່ນ ບໍ່ໄດ້ເຮັດຫຍັງໃຫ້ອ້າຍເພິ່ນນະ ບັດອ້າຍເພິ່ນກໍມາດ່າຫຍັງນີ້ນະ. ໂດຍ ໂດຍ ບາງທີເຮົາວ່າ ຫ້ວຍ ຊາວລາວບໍ່ພໍໃຈ ເອົາລົງອັນ YouTube ນີ້ ເສຍໜ້າເສຍຕາເລີຍເນາະ. ແມ່ນ ເອົາຮູບຂຶ້ນໜ້າປົກເລີຍ. ຈັ່ງໃດກໍຢ່ານ້ອງລະເນາະ ຫຼາຍຄົນບໍ່ທີ່ເຂົ້າມາດ່ານ້ອງນີ້? ກໍຫຼາຍຢູ່. ຫຼາຍຢູ່. ແມ່ນ. ນ້ອງຄິດວ່າແນວໃດ? ເອົ້າ ຄິດວ່າ ມັນກໍ ຂ້ອຍບໍ່ໄດ້ເຮັດຫຍັງໃຫ້ເຂົານະ ອັນນັ້ນ ບໍ່ໄດ້ເຮັດຫຍັງໃຫ້ເຂົາ ເຂົາຊິມາດ່າ ເຮົາກໍບໍ່ໄດ້ເຮັດຫຍັງໃຫ້ເຂົາເນາະ ເຮົາກໍບໍ່ໄດ້ເຮັດຫຍັງຜິດຖຽງໃສ່ເຂົາ ເຮົາບໍ່ໄດ້ເຮັດຫຍັງໃສ່ເຂົາ. ກໍຄິດວ່າຢູ່ໃນໃຈຫັ້ນແຫຼະ ຕອບ ຢາກຮ້າຍຢູ່ບໍ່? ກະມີຢາກຮ້າຍແດ່ຫັ້ນນະ ແຕ່ກະບໍ່ອັນນັ້ນເພິ່ນຫັ້ນນະ ເພິ່ນກໍເປັນຜູ້ໃຫຍ່ກວ່າຫັ້ນນະ ທາງນີ້ກໍເປັນເດັກນ້ອຍຢູ່. ໂດຍ ເປັນເດັກນ້ອຍຢູ່ ເອົາແບບວ່າບໍ່ຄວນຫັ້ນນະ ມັນບໍ່ເໝາະສົມ ບໍ່ຄວນຊິແບບວ່າໄປດ່າຜູ້ໃຫຍ່ນະ. ນ້ອງຄິດແບບນີ້ແມ່ນບໍ່? ແມ່ນ ແບບວ່າ ໂອເຄ ເຖິງເຮົາຊິບໍ່ໄດ້ເຮັດຫຍັງໃຫ້ເຂົາກໍຢ່າ ແບບວ່າຄິດໄວ້ຢູ່ໃນໃຈ ເກັບໄວ້ຢູ່ໃນໃຈກໍພໍ. ໂດຍ ໂດຍ ດ່າໃນໃຈປານນີ້ແຫຼະ. ບໍ່ ຢ້ານວ່າ ຢ່າສ້າງດອກເນາະ ອັນນີ້ ໂດຍ ຖ້າວ່າການເວົ້າການຈາການດ່ານີ້ກໍແລ້ວແຕ່ເນາະ ບາງຄົນກໍຄັນດ່າມາແຮງນີ້ວ່າມັນກໍຢາກສວນ ຖ້າວ່າດ່າມາເລັກນ້ອຍກໍພໍໃຫ້ອະໄພ ເຮົາກໍງຽບໄປ ກໍງຽບໄປ ເຮົາກໍໄດ້. ແມ່ນ ຖ້າແບບວ່າ ແບບດ່າເລັກໆນ້ອຍໆ ກໍບໍ່ດ່າບໍ່ແຮງຫັ້ນນະ ແບບວ່າກໍບໍ່ຊິບໍ່ສວນກັບຫັ້ນນະ ແບບວ່າງຽບໄປຊື່ໆກໍແລ້ວ. ແລະຖ້າແບບວ່າ ຖ້າເຂົາແບບຂຶ້ນດ່າວ່າ ອີຄວາຍຊັ້ນຊີ້ ມາໃຫ້ສັນດານໝາຈັ່ງຊັ້ນຈັ່ງຊີ້ນະ ໂອ້ ສວນກັບແລ້ວແຫຼະວ່າ. ຢາກຮ້າຍເນາະໂຕນີ້. ໂອ້ ທາງນີ້ກໍຢາກຮ້າຍ ວ່າໃສ່ເຕັມໜຽວເລີຍ. ໂດຍ ໂດຍ ເອົາ FC ກັນເນາະ ກະທາງທີ່ດີກໍບໍ່ໃຫ້ມີແບບນີ້ດີກວ່າເນາະ. ໂດຍ. ບໍ່ຕ້ອງດົງ ບໍ່ຕ້ອງເວົ້າ ບໍ່ຕ້ອງດ່າກັນທຸກຄົນເນາະ. ໂດຍ. ເຂົ້າມາເບິ່ງຄລິບ ແຕ່ບາງຄົນກໍເບິ່ງເພື່ອແບບວ່າ ຄວາມບັນເທີງບໍ່ ເບິ່ງວ່າສາວລາວຊິສົມຫວັງບໍ່ໃນການເປີດໃຈ ບາງຄົນກໍເນາະ. ໂດຍ. ຜູ້ບາງຄົນກໍເບິ່ງຄອມເມັນດ່າຢ່າງດຽວ ຜູ້ບາງຄົນກໍ ແມ່ນ. ກໍມີຫຼາຍຮູບແບບຢູ່ຄົນເຮົາກໍ ແຕ່ມັນຂຶ້ນຢູ່ກັບຕົວເຮົາແຫຼະ ເຮົາຊິເຮັດແນວໃດກັນເນາະ. ໂດຍ. ຄືເຮົານີ້ໄປຫ້າມເພິ່ນບໍ່ໄດ້ຢູ່ແລ້ວ. ແມ່ນ. ຊິຫ້າມວ່າເພິ່ນບໍ່ຕ້ອງດ່າ ບໍ່ຕ້ອງມາຄອມເມັນນີ້ ຫ້າມບໍ່ໄດ້ຢູ່ແລ້ວຕອນນີ້. ຫ້າມບໍ່ໄດ້ ເພິ່ນຢາກແບບ ຢາກເວົ້າແນວໃດກໍເວົ້າ ເຖິງແບບວ່ານ້ອງຊິບໍ່ໄດ້ເຮັດຫຍັງ ເຂົາກໍຢ່າ. ໂດຍ. ບໍ່ໄດ້ເຮັດຫຍັງຜິດຢູ່ແລ້ວ ເພາະວ່າ ທັງທີ່ວ່າຮູ້ເອງ ຮູ້ແບບ ຮູ້ນິໄສຕົວເອງດີວ່າ ເຮົາກໍບໍ່ໄດ້ ໂດຍ ເປັນຄົນແບບນັ້ນ ກໍບໍ່ໄດ້ວ່າຫຍັງດອກ ເຮົາແນວໃດເຮົາກໍບໍ່ໄດ້ເຮັດເນາະ. ໂດຍ ນັ້ນແຫຼະ. ຢາກດ່າແນວໃດກໍດ່າ ເຮົາບໍ່ໄດ້ເຮັດ. ກໍມັນກໍມີແບບຄົນແພງຄົນຊັງແດ່ຫັ້ນນະເນາະ. ແນ່ນອນ. ກໍເຂົ້າໃຈ ມັນກໍມີແດ່. ຄືເຂົ້າມາໃນເລື່ອງຄອມເມັນ ກໍໃນການທີ່ເຮົາອອກຄລິບນີ້ ເຮົາກໍສ່ຳບຸກຄົນອັນສາທາລະນະແລ້ວເຮົານີ້ນະ ເພາະວ່າເຮົາບໍ່ໄດ້ປິດກັ້ນ ບໍ່ໄດ້ປິດຄອມເມັນ ບໍ່ໄດ້ປິດຫຍັງຕ່າງໆເນາະ ເປີດເຜີຍໝົດເລີຍ. ແມ່ນ. ກໍແລ້ວແຕ່ແນວເພິ່ນສັ່ງເພິ່ນເນາະ. ເຮົາ ທາງທີ່ດີຄືເຮົາວ່າ ຄືນ້ອງວ່າແຫຼະ ເຮົາຮູ້ຕົວເອງດີວ່າເຮົາເປັນຄົນແນວໃດ. ແມ່ນ. ຄົນແນວໃດກໍສູ້ຕໍ່ໄປນັ້ນລະ ຖ້ານ້ອງມີຄວາມຈິງໃຈຢາກໄດ້ຄູ່ ຢາກໄດ້ຄີງອີ່ຫຼີນີ້ ຕ້ອງມີສັກມື້ນ້ອງຊິເຈີຜູ້ຊາຍຄົນນັ້ນຫັ້ນແຫຼະ. ແມ່ນ. ກໍດຽວຄວາມຮັກມັນຊິເຂົ້າມາຫານ້ອງເອງດອກ. ໂດຍ. ຖ້າຫາກວ່ານ້ອງເອົາເປັນຄືເຂົາ ທີ່ເຂົາເວົ້າຫຍັງເກາະ ມິດສາຊີບບໍ່ ນ້ອງເວົ້າເມື່ອກີ້ນະ ແມ່ນ ຄົນຕົວນັ້ນມັນກໍຊິຍ້ອນກັບມາຫານ້ອງເອງ ຖ້ານ້ອງເປັນແບບນັ້ນເນາະ. ແມ່ນ ນັ້ນແຫຼະ ຄົນເຮົາເຮັດໃດກໍໄດ້ແນວນັ້ນນ້ອງຫຼ້າເນາະ. ແມ່ນ. ນັ້ນແຫຼະ. ດຽວອັນກຳມັນຊິຕາມທັນດອກ. ນັ້ນແຫຼະເນາະ. ແຕ່ວ່ານ້ອງນີ້ຢືນຢັນໝັ້ນໃຈຕົວເອງແທ້ບໍ່ ຊິເອົາອັນຄູ່ ເອົາແບບເປັນຜົວເປັນເມຍອີ່ຫຼີນີ້ນະ? ແມ່ນ ຖ້າແບບວ່າເຂົາແບບວ່າມາເວົ້າເລື່ອງຄ່າດອງກໍເອົາອີ່ຫຼີຫັ້ນນະ. ມາເວົ້າເລື່ອງຄ່າດອງຮອດເຮືອນຮອດຊານນະ ກໍເວົ້າແລ້ວແຫຼະ. ຖ້າເພິ່ນມາ ເພິ່ນມີອາຍຸແລ້ວເພິ່ນແບບ ຖ້າເວົ້າພາສາບ້ານເຮົາແບບເພິ່ນເຖົ້າເກີນນີ້ ນ້ອງຊິວ່າແນວໃດຊະ? ກະເຖົ້າເກີນກະໄປກ່ອນຫັ້ນນະ. ແບບຂ້ອຍເຖົ້າ ຂ້ອຍເຖົ້າຢູ່ ແຕ່ວ່າຂ້ອຍນີ້ສາມາດດູແລເຈົ້າໄດ້ ແບບບໍ່ຕ້ອງໃຫ້ເຈົ້າລຳບາກຈັ່ງຊີ້ຫັ້ນນະ. ຖ້າຜູ້ຊາຍຄົນນັ້ນສຸຂະພາບ ເຖິງແບບວ່າຜູ້ຊາຍຄົນນັ້ນເຂົາຈະແບບຊິເຖົ້າຊິແກ່ ແບບຄົນສູງອາຍຸເນາະ. ໂດຍ. ແລ້ວແບບວ່າສຸຂະພາບເຂົາດີກະເອົາຫັ້ນນະ. ສຸຂະພາບເຂົາແຂງແຮງເດ້. ໂດຍ ໂດຍ ແປວ່າໄປເອງມາເອງໄດ້ຈັ່ງຊີ້ເນາະ. ແມ່ນ ຄືແບບຜູ້ເຖົ້ານ້ອງນີ້ນະ ເພິ່ນແບບ 70 ປາຍແລ້ວ 70 ປາຍແຫຼະ. ໂດຍ. ສຸຂະພາບນະຍັງແຂງແຮງ ໄປຂຸດລາກຂົ້ວເສີຍ ລ້ຽງຄວາຍອີ່ຫຍັງແບບເບິດ. ໂດຍ ໂດຍ. ໂຈມຂອງໜັກໄດ້. ແຕ່ວ່າເລື່ອງ ແບບນັ້ນນະ ຄົນເອີ້ນສຸຂະພາບດີນະ. ອາຍຸຫຼາຍກໍຊ່າງ ແຕ່ວ່າຂໍໃຫ້ເຈົ້າມີຄວາມແຂງແຮງເນາະ. ແມ່ນ. ແຂງແຮງແບບ ເວົ້າງ່າຍໆຄືແບບວ່າແບບໄປໃສມາໃສດ້ວຍຕົວເອງໄດ້ເນາະ. ແມ່ນ. ໂດຍ ໂດຍ ຖືເຈົ້າຊິນັ້ນກໍແລ້ວແຕ່ ຖ້າຫາກວ່າເຈົ້າມາແລ້ວ ເພິ່ນ ໜຶ່ງມາເພິ່ນ ຂໍອະນຸຍາດເນາະ ບາງຄົນແບບນັ່ງລົດເຂັນບໍ່ ອີ່ຫຍັງບໍ່ ແບບເຈັບແຂ້ງເຈັບຂາບໍ່ເນາະ ຕາມ ໂດຍ ຄົນມີອາຍຸຫັ້ນນະ ແຕ່ຄືນີ້ນ້ອງນີ້ ເອົາໄວ້ກ່ອນ ໄວ້ກ່ອນອັນນັ້ນ. ໂດຍ ກໍດີກັນນ້ອງຫຼ້າ ຖ້ານ້ອງບອກແບບນີ້ເນາະ ເພາະວ່າບາງຄົນກໍ ໂອ້ຍ ນັ່ງລົດເຂັນມາກໍໄດ້ ໄດ້ ໄດ້ ສ່ວນຫຼາຍຫັ້ນນະ. ຂໍແຕ່ດູແລນ້ອງໄດ້ ນ້ອງເອົາເບິດ ວ່າຜູ້ບາງຄົນ. ແຕ່ວ່າທາງນ້ອງນີ້ກໍເອົາໄວ້ກ່ອນຫັ້ນນະ ໄປກ່ອນ. ໂດຍ. ຖ້າອາຍຸເຈົ້າຫຼາຍເນາະ ເຈົ້າສູງອາຍຸ ອາຍຸເຈົ້າຫຼາຍ 60 70 ປີ ຂໍແຕ່ໃຫ້ສຸຂະພາບເຈົ້ານະແຂງແຮງ ແບບບໍ່ເຈັບບໍ່ປ່ວຍບໍ່ໄຂ້ນີ້ນະ. ຂໍແຕ່ສ່ຳນັ້ນ ໃຫ້ເພິ່ນນະ ອາຍຸແບບ ອາຍຸຫຼາຍ ແບບວ່າອາຍຸຫຼາຍແຕ່ວ່າແຂງແຮງນີ້ ສ່ຳນັ້ນກໍພໍແຫຼະ. ແບບນັ່ງລົດເຂັນເນາະ ແບບວ່າບາງຄົນກໍວ່າໄດ້ ໄດ້ ໄດ້ ໄດ້ເບິດ ຂໍແຕ່ວ່າອັນນັ້ນເຈົ້າດູແລຂ້ອຍໄດ້ ດູແລບໍ່ໄດ້ດອກ ເຂົາແບບວ່າເຂົານັ່ງລົດເຂັນຫັ້ນນະ ກໍອີ່ຕົນເພິ່ນ. ເຮົາໄດ້ຊິດູແລເພິ່ນບໍ່ໄດ້ເນາະ. ແມ່ນ. ຂໍອະນຸຍາດນຳ ຄັນວ່ານັ່ງລໍແຄ່ມັນກໍມາໄດ້ຂີ້ຍ່ຽວເພິ່ນເນາະ ວ່າງ່າຍກໍ ແມ່ນ ຖ້າວ່າເຮັດຈຸດນັ້ນບໍ່ໄດ້ນີ້ ຢ່າຮັບປາກວ່າໄດ້ດີກວ່າ. ແມ່ນ ຖ້າເຈົ້າເຮັດຈຸດນັ້ນບໍ່ໄດ້ນີ້ ກໍຄືແບບວ່າ ເຈົ້າບໍ່ຕ້ອງເອົາແຕ່ທີແລກ ເພາະວ່າແບບອ້າຍເພິ່ນກໍເຈັບປ່ວຍນີ້ນະ. ໂດຍ. ນັ່ງລົດເຂັນມັນກໍບໍ່ໄດ້ແຫຼະ ທາງນ້ອງນີ້ກໍຂໍຜ່ານກ່ອນຫັ້ນນະ. ຄືນ້ອງເຮົານີ້ເຮັດບໍ່ໄດ້ຢູ່ແລ້ວຈຸດນັ້ນເນາະ. ແມ່ນ. ເຖິງເຈົ້າຊິລວຍຊິຫຍັງກໍແລ້ວແຕ່ເນາະ. ແມ່ນ ເຖິງເຈົ້າຊິລວຍ ເຈົ້າມີເງິນຫຼາຍສ່ຳໃດ ຂ້ອຍກໍບໍ່ ເພາະຂ້ອຍເຮັດຈຸດນັ້ນໃຫ້ເຈົ້າບໍ່ໄດ້. ແມ່ນ ເນາະ. ແຕ່ແບບວ່າຄົນແບບອາຍຸຫຼາຍເນາະ ສຸຂະພາບເຈົ້າແຂງແຮງໄດ້ທາງນີ້. ແບບວ່າ ຖ້າແບບວ່າດົນໆໄປນະ ເຈົ້າເຈັບປ່ວຍມາ ທາງນ້ອງກໍ ຜູ້ທີ່ວ່າເປັນເມຍນີ້ກໍຊິເບິ່ງ ຊິເບິ່ງ ບໍ່ປະຕິ ບໍ່ປະ. ຢ້ານວ່າຕອນນີ້ແຂງແຮງ ບັດ ຢູ່ກັນໄປບັດ ເອົ້າ ອ້າຍເຈັບປ່ວຍໄປບໍ່ໄດ້ ໂອ້ຍ ອ້າຍກັບບ້ານເດີ ນ້ອງບໍ່ດູແລ ດ ບໍ່ແມ່ນຕິແບບນີ້ນະ. ອໍ ແບບວ່າ ຖ້າແບບວ່າດົນໆໄປເນາະ ດົນໆໄປ ເພິ່ນອາຍຸຫຼາຍຂຶ້ນ ຫຼາຍຂຶ້ນເລື້ອຍໆ ແລ້ວວ່າສຸຂະພາບ ແບບສຸຂະພາບເພິ່ນນະ ເລີ່ມຊຸດລົງ ຊຸດລົງເລີຍ ທາງນ້ອງຜູ້ທີ່ວ່າເປັນເມຍເນາະ ຫຼືວ່າເປັນພັນລະຍາ ນີ້ກໍຊິແບບເບິ່ງແຍງອ້າຍເພິ່ນຫັ້ນນະ ແບບໃນອະນາຄົດຫັ້ນນະ. ໂດຍ ໂດຍ ແຕ່ວ່າເລີ່ມຕົ້ນທີ່ເຈົ້າເຂົ້າມານີ້ ເຈົ້າແຂງແຮງດີເນາະ. ແມ່ນ. ອະນາຄົດພາກໜ້າເຮົາກໍບໍ່ຮູ້ວ່າຊິເປັນແນວໃດເນາະ. ແມ່ນ. ຖ້າວ່າເພິ່ນອາຍຸເພິ່ນຫຼາຍ ເພິ່ນເຈັບແຂ້ວ ເຈັບຂາ ເຈັບແຂ້ງ ໄປຍາກມາຍາກນີ້ ກໍນ້ອງກໍພ້ອມທີ່ຈະປະຄອງ ແລະ ດູແລເພິ່ນ ແມ່ນ ໄປຕະຫຼອດເນາະ. ແມ່ນ. ບໍ່ຖິ້ມບໍ່ປະເນາະ. ຊິພາໄປຫາໝໍດີໆ ແບບວ່າໃຫ້ແບບ ໃຫ້ເຊົາຫັ້ນນະ. ໂດຍ ທີ່ເວົ້າມານີ້ຄືເຮັດໄດ້ແມ່ນບໍ່? ແມ່ນ ເຮັດໄດ້. ໝັ້ນໃຈເນາະ? ໂດຍ. ໂດຍ ເອົາ ທຸກຄົນເນາະ ມື້ນີ້ເມື່ອນ້ອງຄຳນາງລັ່ນປາກມາແບບຊີ້ເນາະ ກາຣັນຕີມາແບບຊີ້ ກໍເຫຼືອແຕ່ໜຸ່ມໆຫັ້ນແຫຼະ. ໂດຍ. ຊິ ເຊື່ອຫຼືບໍ່ເຊື່ອເນາະ ນີ້ກໍເຮົາກໍບັງຄັບບໍ່ໄດ້ເນາະ. ແມ່ນ. ແຕ່ກໍນ້ອງ ມັນຂຶ້ນຢູ່ກັບອ້າຍເພິ່ນວ່າຊິເຊື່ອຫຼືບໍ່ເຊື່ອ ກໍແລ້ວແຕ່ ກໍແລ້ວແຕ່ເຈົ້າ ມັນເປັນສິດຂອງເຈົ້າ ວ່າແລ້ວແຕ່ເຈົ້າຊິເຊື່ອຫຼືບໍ່ເຊື່ອຫັ້ນນະ. ໂດຍ ໂດຍ. ແມ່ນແຫຼະ. ຄືນ້ອງນີ້ໝັ້ນໃຈແມ່ນບໍ່? ໂດຍ. ເວົ້າໄດ້ ເວົ້າຄຳໃດຄຳນັ້ນເນາະ. ແມ່ນ ຄຳໃດຄຳນັ້ນ. ກັບຄືນບໍ່ໄດ້ເດ້ ມັນຢູ່ໃນຄລິບຕອນນີ້. ແມ່ນ. ຫຼັກຖານມີໃຫ້ຮຽບຮ້ອຍແບບນີ້ທຸກຄົນເນາະ. ເອົາກໍຄືເອົາຫັ້ນແຫຼະ ຖ້າອ້າຍເພິ່ນມາເອົາເນາະ. ໂດຍ. ແບບມາເອົາເຮືອນຮອດຊານ ແລ້ວມາຢ້ຽມມາຢາມນີ້ນະ ເອົາ. ໂດຍ ໂດຍ ກໍຖືວ່າມື້ນີ້ກໍຢືນຢັນຄຳຕອບ ແລ້ວກໍມາອະທິບາຍເນາະ ແກ້ຂໍ້ສົງໄສຂອງໜຸ່ມໆຫັ້ນແຫຼະ ເປັນຫຍັງຄືອອກຄລິບເລື້ອຍອີ່ຫຍັງ ກໍນ້ອງຄຳນາງເພິ່ນກໍໃຫ້ຄຳຕອບເປັນທີ່ຮຽບຮ້ອຍເນາະ. ແມ່ນ. ໃນເບື້ອງຕົ້ນທີ່ເຮົາສຳພາດມາຫັ້ນແຫຼະທຸກຄົນເນາະ ທີ່ເຫຼືອກໍເຫຼືອແຕ່ໜຸ່ມຈະຕັດສິນໃຈແນວໃດເນາະ. ໂດຍ. ທາງເຮົາກໍຄືຊິມີສ່ຳນີ້ແຫຼະມື້ນີ້ກໍເນາະ. ໂດຍ. ພຸ້ນແຫຼະ ໂອກາດໜ້າ ຖ້າວ່າມີ FC ຄົນໃດຍັງຂ້ອງຄາໃຈອີກກ່ຽວກັບນ້ອງອີກ ກໍຊິມາໃໝ່ອີກ. ແມ່ນ. ຊິມາໃຫ້ນ້ອງມາອະທິບາຍແກ້ໄຂໃຫ້ໃໝ່ອີກເນາະ. ດຽວຊິອະທິບາຍໃຫ້ຟັງເນາະ. ບາງຄົນກໍຊິຄິດວ່າ ເອົ້າ ນ້ອງຄຳນາງຄືອອກຄລິບດຸແທ້ ແບບວ່າ ໂດຍ. ແບບວ່າ ອັນນັ້ນມັນມີເລື່ອງ ອັນນັ້ນທີ່ວ່າ FC ເພິ່ນຂ້ອງໃຈຫຍັງ ແບບວ່າ ອັນເພິ່ນຖາມມາໃນຄອມເມັນຫັ້ນນະ. ໂດຍ. ເພິ່ນຖາມໃນຄອມເມັນ ກໍເລີຍວ່າ ກໍເລີຍມາອັບເດດນະ ກໍມາຕອບໃຫ້ໃນຄລິບນີ້. ໂດຍ ໂດຍ ກໍຖືວ່າຕອບຄລິບນີ້ກໍຖືວ່າຊັດເຈນພໍແລ້ວທຸກຄົນເນາະ. ໂດຍ. ທາງບ່າວສັດກັບສາວນາງຜູ້ສຳພາດນີ້ກໍຄິດວ່າຊັດເຈນພໍແລ້ວສ່ຳນີ້ເນາະ. ໂດຍ. ໂດຍຄວາມເປັນມາ ແລະ ສາເຫດນີ້ແຫຼະທຸກຄົນ. ເອົ້າ ກໍມີແຕ່ວ່າໂອກາດໜ້າ ມື້ໜ້າມື້ໃດຈັ່ງວ່າກັນໃໝ່ເນາະນ້ອງເນາະ. ໂດຍ. ມື້ນີ້ທາງເຮົາກໍຊິເອົາສ່ຳນີ້ກ່ອນແຫຼະ. ໂດຍ. ຖ້າວ່ານ້ອງສົມຫວັງສົມຫວັງ ທາງເຮົາກໍຊິໄດ້ມາອັບຄລິບ ອັບເດດໃຫ້ຫຼາຍໆຄົນຮັບຮູ້ເຊັ່ນກັນນັ້ນແຫຼະເນາະ. ໂດຍ. ໂອເຄ ມື້ໜ້າຈັ່ງວ່າກັນໃໝ່ເນາະ. ໂດຍ. ສະບາຍດີ. ໂດຍ ສະບາຍດີ.